ສວນໝາກເດືອຍເດີທຸກຄົນເນາະ, ສວນໝາກເດືອຍທາງຄອບຄົວປູກໄວ້ເນາະ. ມື້ນີ້ພາມາເບິ່ງສວນໝາກເດືອຍແບບນີ້ເດີ, ໝາກເດືອຍເດີ. ເຂດນ້ຳຖ້ວມນ້ຳບາກຫຼວງພະບາງນີ້ ເຂົາເຈົ້ານິຍົມປູກເດີ ໝາກເດືອຍ ແລ້ວກະສາລີເນາະ. ອັນນີ້ຄືສວນໝາກເດືອຍ ທາງຄອບຄົວໄດ້ປູກໄວ້. ມື້ນີ້ກໍເລີຍໄດ້ມາເບິ່ງ, ມື້ອື່ນຊິໄດ້ກັບລົງນະຄອນຫຼວງ. ກວ້າງເຕີບໄດ໋ເນາະ, ຖືວ່າກະງາມຢູ່ເນາະ. ໄປພຸ້ນເລີຍ ເຫັນບໍ່? ໂອ້ ມ່ານເປົາປາຍນີ້. ນີ້ ບາງອັນກໍສຸກແລ້ວນີ້ ເຫັນບໍ່? ອັນນີ້ຖືວ່າສຸກແລ້ວເດີ ນີ້ເດີ. ສວນໝາກເດືອຍ ເຮັດເຂົ້ານຳເນາະ, ໄຮ່ເຂົ້າ ແຕ່ວ່າເກັບກ່ຽວເປັນທີ່ຮຽບຮ້ອຍ, ເຮັດສວນນຳ. ສາວເທນ ລູກມາເບິ່ງສວນຫວາ? ຮະ? ບໍ່? ອ້າວ ເບິ່ງພໍ່ແມ່ ລູກມາເບິ່ງສວນ. ໂອ້ ຢາກມາເບິ່ງສວນອີກ. ເຈົ້າກໍເຂົ້າໄປໃນເບິ່ງໝາກມັນດູ ເບິ່ງເຂົາມາຊອກເຫັດອະ ເຂົາຈົນປີ້ນເປືອງອອກໝົດ. ລູກຊາຍຫຼ້າກໍມາ. ໄປ ໄປ ໄປ. ບໍ່ແລ່ນ ບໍ່ແລ່ນ ບໍ່ແລ່ນ. ເທນກັບຊາໂດ ມາເບິ່ງສວນນຳພໍ່ນຳແມ່. ນາງແວັກກັບມິນໄປໂຮງຮຽນ. ຊິໄດ້ຕໍ່ເລີເນາະ ຊິໄດ້ຕໍ່ເລີເນາະ. ປີໜ້າເຮັດໝົດນີ້ໄຄຢູ່. ລ້ຽງເຂົ້າຢູ່ສາມເປົາ. ຫຼື ຄ່ອຍໄປ ຄ່ອຍໄປ ລູກບໍ່ຕ້ອງໄປໄວຫຼາຍ. ໄປໄວ້ ໄປໄວ້. ເບື້ອງນີ້ງາມຫຼາຍ. ອັນນີ້ໝາກບວບ ຜັກບວບ. ໂອ້ ເຂົາກໍມາເລາະທຸກມື້ໂລດແຫຼະ. ນີ້ໝາກບວບ ອັນນ້ອຍ ແລ້ວຍັງປິກລົງຫັ້ນອີກສ່ວນ. ນີ້ໝາກບວບ ບໍ່ພໍກິນ. ມັນກໍກວ້າງເລີຍ ຈະວ່າບໍ່ກວ້າງ. ເພິ່ນຊິກິນນະຫັ້ນ. ແກ່ລະ ແນວ ກວ້າງເຕີບ. ແມ່ເຖົ້າຫັ້ນລະມາເລາະທຸກມື້. ແມ່ນໝາກໜຶ່ງຢ່າງນີ້. ໂອ້ ພໍດີລາວຍັງປູກໝາກເດືອຍໃສ່ຢູ່ຫັ້ນ. ເອີຍ ມັນຊິເປັນກິນ ເປັນແນວຫຍັງວະ. ເດີ ສວນໝາກເດືອຍ ຢູ່ນ້ຳຖ້ວມນ້ຳບາກຫຼວງພະບາງເດີ. ດຽວປະມານເດືອນ 11 12 ນີ້ກະເກັບກ່ຽວແລ້ວ.